ອ້າວ ກັບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງເນາະ ບໍ່ວ່າ FC ຝັ່ງລາວ ແລະ ກໍຝັ່ງໄທ ແລະ ກໍຕ່າງປະເທດແມ່ນເນາະ. ມື້ນີ້ມາພົບມາພໍ້ກັບຊ່ອງບ່າວຄອນອີກແລ້ວເນາະ ພີ່ນ້ອງເນາະ. ບໍ່ມີຫຍັງເນາະ ບ່າວຄອນຊິພາປູກມັນຕົ້ນມື້ນີ້ເນາະ ພີ່ນ້ອງເນາະ. ມາຊ່ວຍອ້າຍເນາະ ພີ່ນ້ອງເນາະ ເພາະວ່າຜູ້ໃດກໍຜູ້ໜຶ່ງຊ່ວຍຜູ້ໜຶ່ງເນາະ ອ້າຍນ້ອງເນາະ. ເພາະວ່າມື້ນີ້ເນາະ ເປັນມື້ມາຊ່ວຍອ້າຍເນາະ ພີ່ນ້ອງເນາະ. ເພາະວ່າບາງວຽກໃຜວຽກມັນຕ້ອງໄປຊ່ວຍກັນເນາະ ພີ່ນ້ອງ ອ້າຍນ້ອງກັນເນາະ ພີ່ນ້ອງເນາະ. ເຫັນບໍ່ ເປັນສວນມັນຂອງອ້າຍ ເພິ່ນຖ້ານະ ກຳລັງຖ້າຊຸມເອື້ອຍມາແຕ່ບ້ານເນາະ ພີ່ນ້ອງເນາະ. ດຽວບ່າວຄອນຊິພາໄປຊົມວິທີປູກມັນເນາະ. ນີ້ບັນຍາກາດເຢັນໆ ມື້ນີ້ນະ ພີ່ນ້ອງເນາະ. ບັນຍາກາດເຢັນໆ ພີ່ນ້ອງເອີຍ ເຫັນບໍ່? ບັນຍາກາດແລງໆ ຄືຊິ ນີ້ເນາະ ນີ້ສວນອີກ ອ້າຍອີກຜູ້ໜຶ່ງເນາະ ພີ່ນ້ອງເນາະ ອ້າຍຜູ້ໜຶ່ງອີກເນາະ. ນີ້ ເຫັນບໍ່? ຊ່ວງນີ້ເປັນລະດູປູກມັນ ພີ່ນ້ອງ ເຫັນບໍ່? ເຫັນບໍ່? ງາມເນາະ ບາງສວນກໍງາມ. ນີ້ ອັນນີ້ສວນອ້າຍເນາະ ຍັງບໍ່ທັນປູກ ຈັກໜ້ອຍຊິປູກເນາະ ຊ່ວຍກັນ. ພຸ້ນ ເຫັນບໍ່? ຖຽງນາແບບທຳມະຊາດ ພີ່ນ້ອງເອີຍ ເຫັນບໍ່? ກຳລັງກິນເຂົ້າເຊົ້າ ພີ່ນ້ອງ. ພຸ້ນ ໂອ້ ນີ້ເຫັນບໍ່? ງາມເດ້ສວນໂຕນີ້ນະ. ຝົນຕົກຫາກະເທື່ອໜຶ່ງ ຝົນຕົກນີ້ງາມຂຶ້ນ ເຫັນບໍ່? ເພາະວ່າມັນຕິດກັບເຄມຊີນະ. ດິນເຂດນີ້ມັນຕິດກັບເຄມຊີລະນອງເດ້. ທາງນັ້ນແຫຼະຊີລະນອງ. ເອົາ ຊິພາໄປເບິ່ງພວກອ້າຍກິນເຂົ້າກິນນ້ຳເນາະ ຄາບເຊົ້າ ເຫັນບໍ່? ເພິ່ນລ້ຽງໄກ່ພ້ອມນີ້ ເພິ່ນເອົາໄວ້ຢູ່ບ້ານ ຢ້ານຕິດພະຍາດ ພີ່ນ້ອງເອີຍ. ນີ້ ເພາະວ່າ ເຫັນບໍ່? ໂອ້ ກິນເຂົ້າເບິ່ງນີ້ ກິນເຂົ້າແຕ່ເຊົ້າ. ເມນູຄືຊິແຊບນະ ເຂົາເຈົ້າກິນເບິ່ງນະ ເຂົາເຈົ້າບໍ່ປາກເລີຍນະ ງຽບເລີຍນີ້. ໂອ້ຍ ເບິ່ງ ໂອ້ຍ ມາ ຈ້າດູ ຈ້າ ຈ້າເຈີ. ໂອ້ ອາຫານແຊບເນາະມື້ນີ້ເນາະ. ປາ ປາ ແກງຫອຍ ຄັກໆ ຈ້າເລີຍ. ປາແຊບ ມີໝາກເຂືອ ມີແຈ່ວ ແລ້ວກະມີຫອຍເນາະ ຫອຍຈູບ ແລ້ວກະມີປາບໍ່ ປາຊິວບໍ່ ປາຊິວເນາະ ພີ່ນ້ອງເນາະ. ເຫັນໄໝ ບັນຍາກາດແບບເຢັນໆ ມື້ນີ້ ພຸ້ນແກ້ເສື້ອພ້ອມ ເພິ່ນວ່າເຢັນເດ້ ອາກາດມື້ນີ້ເດ້. ອາກາດດີມື້ນີ້ນະ. ໂອ້ ຄັກ ຖຽງເພິ່ນ ຈະເບິ່ງນີ້ ເຫັນບໍ່? ເຫັນບໍ່? ຫຼັງກຸບເລີຍ ເຫັນບໍ່? ນີ້ ເຫັນບໍ່? ວິຖີຊີວິດ ເຫັນບໍ່? ຢູ່ບ້ານໄຮ່ບ້ານນາ ພີ່ນ້ອງເອີຍ. ນີ້ ມີມອງພ້ອມນີ້ ສີດັງ ໃສ່ນະ ພີ່ນ້ອງເນາະ. ອັນນັ້ນເພິ່ນຊິເຮັດຄອກໄກ່ເນາະ ເພາະວ່າມັນມີໄກ່ພ້ອມ ເພິ່ນໄວ້ສວນນະ ພີ່ນ້ອງເນາະ. ນີ້ ເຫັນບໍ່? ມີໝາ ມີຫຍັງ ມີເບິດນີ້ ເຫັນບໍ່? ເພິ່ນຕາກຊີ້ນຕາກປາຢູ່ເທິງ ເຫັນບໍ່? ຊີ້ນໝູ ຊີ້ນໝູ ອັນນີ້ຖືກແຮວ ຊີ້ນໝູບ້ານແຫຼະ ຖືກແຮວບ້ານນີ້ນະ. ແລ້ວກະມີເພິ່ນຕາກປາອີກ. ເຫັນບໍ່? ເຂົ້ານີ້ແຫຼະ ສວນໂຕນີ້ແຫຼະ ເພິ່ນຊິປູກ. ເຫັນບໍ່? ສວນເລີຍ ເພິ່ນຊິປູກນີ້. ນີ້ເຫັນບໍ່? ມີຕົ້ນກ້ວຍ ມີຕົ້ນຫຍັງແລ້ວຢູ່ນີ້ ເອີຍ. ເພິ່ນວ່າ ເຫັນບໍ່? ເພິ່ນເຮັດຄອກໄກ່ແລ້ວຢູ່ນີ້. ເອົາ ຕອນນີ້ຊິພາໄປປູກມັນເນາະ ມື້ນີ້ເນາະ. ມາຊົມກັນເລີຍພີ່ນ້ອງ. ເອື້ອຍ ຊຸມເອື້ອຍກຳລັງມາແລ້ວ ເຫັນບໍ່? ເອື້ອຍກຳລັງມາແລ້ວພີ່ນ້ອງເອີຍ. ນີ້ເພິ່ນລ້ຽງໄກ່ພ້ອມ ເບິດ ມັນໄປຫາກິນເລີຍ. ປົກກະຕິຫຼາຍໄກ່ອ້າຍ 30 40 ພຸ້ນໃດ໋. ນີ້ມັນໄປຫາກິນເລີຍພີ່ນ້ອງ. ມາເດີ່ນໃຫຍ່ກວ້າງເຕີບເຂດນີ້. ໂອ້ຍ ປີນີ້ຫຼຸບພີ່ນ້ອງເອີຍ. ລຳມັນນີ້ ເຫັນບໍ່? ລຳມັນກໍຂີ້ລ້າຍ ບໍ່ມີຊິປູກປີນີ້. ກະຕືຈະດູ ນີ້ເຫັນບໍ່? ຫຼານກໍມາປູກນຳໄດ້ມື້ນີ້ ເບິ່ງ ມີປືນພ້ອມນີ້. ໂອ້ຍ ແດດໆ ອັນນີ້ຊິໄປນຳ. ຢູ່ເຮືອນເປັນຫຍັງ? ເຫັນບໍ່? ນີ້ກິນປາ. ເອີ ຍົນໄປຍັງເກ. ຫາເອີຍ ຄຸຄືທາເອີຍ. ນີ້ ນ້ຳມັນໜ້ອຍດຽວນີ້ ເບິ່ງສວນບັກໃຫຍ່ໆ ນ້ຳມັນໜ້ອຍດຽວ ເບິດຕາຍໄປນີ້ເນາະ. ເຫັນບໍ່? ໂອ້.